ຕອນວັນທີ 6 ເດືອນ 8 2026 ແຮມ 8 ຄ່ຳ ພິທີສັງຄະທານຢູ່ທີ່ວັດບ້ານເຫຼົ່າອີຮູ. ສາມ ວັນທີ 13 ເດືອນ 8 2026 ແຮມ 15 ຄ່ຳ ພິທີສັງຄະທານຢູ່ວັດບ້ານເຮືອນຫີນ. ສີ່ ວັນທີ 21 ເດືອນ 8 2026 ກັບ 8 ຄ່ຳ ພິທີສັງຄະທານຢູ່ທີ່ວັດບ້ານສີໄຮ. ຫ້າ ວັນທີ 28 ເດືອນ 8 2026 15 ຄ່ຳ ຫຼວງພໍ່ສັງຄະທານຢູ່ວັດບ້ານດົງດອກໄມ້. ຫົກ ວັນທີ 5 ເດືອນ 9 2026 ແຮມ 8 ຄ່ຳ ພິທີສັງຄະທານຢູ່ວັດບ້ານໜອງສະໂນ. ເຈັດ ວັນທີ 11 ເດືອນ 9 2026 ແຮມ 15 ຄ່ຳ ຫຼວງພໍ່ສັງຄະທານຢູ່ວັດບ້ານໜອງແຕ້. ແປດ ວັນທີ 19 ເດືອນ 9 2026 ກັບ 8 ຄ່ຳ ພິທີສັງຄະທານຢູ່ວັດບ້ານນາຫົວໄຜ່. ເກົ້າ ວັນທີ 26 ເດືອນ 9 2026 ຂຶ້ນກັບ 15 ຄ່ຳ ຫຼວງພໍ່ສັງຄະທານຢູ່ທີ່ວັດບ້ານນາບໍ່. 10 ວັນທີ 4 ເດືອນ 10 2026 ແຮມ 8 ຄ່ຳ ພິທີສັງຄະທານຢູ່ທີ່ວັດສີສະຫວ່າງໃຕ້ເດີ. ສີສະຫວ່າງໃຕ້ນີ້ຈຳມັນແຮມ 8 ຄ່ຳເດີ ສັງຄະທານຢູ່ວັດສີສະຫວ່າງໃຕ້. 11 ວັນທີ 11 ເດືອນ 10 2026 ແຮມ 15 ຄ່ຳ ຫຼວງພໍ່ສັງຄະທານຢູ່ວັດບ້ານນາໂມງ. ວັນທີ 19 ເດືອນ 10 2026 ຂຶ້ນ 8 ຄ່ຳ ສັງຄະທານ ພິທີສັງຄະທານຢູ່ທີ່ວັດບ້ານນາການ. 13 ວັນທີ 26 ເດືອນ 10 2026 ແຮມ 15 ຄ່ຳ ສັງຄະທານຢູ່ທີ່ ຄືເຮົາກໍຄືວ່າໄດ້ກຸ່ມເຈັດເນາະ ເຮົາກຸ່ມເຈັດ ເຂດທາງໃຕ້ກຸ່ມແປດເນາະ ໃນກຸ່ມແປດກຸ່ມເຈັດນີ້ຖືວ່າແຕ່ລະວັນພຽງແລ້ວເນາະ. ແລະ ສະນັ້ນຂໍໃຫ້ບັນດາພໍ່ແມ່ປະຊາຊົນໃຫ້ເຂົ້າໃຈໃນການບ້ານເຮົາເນາະ. ແຈ້ງເຕືອນອີກໜ້ອຍໜຶ່ງເນາະ ໃຫ້ຄົນໂຍມເຮົາໄດ້ຮັບຮູ້ຮັບຟັງເນາະ ຕາມທີ່ອາດຕະມາພາບໄດ້ໄປວັນນີ້ເນາະ ກະທາງຍາທ່ານເພິ່ນເນາະ ກະໄດ້ປະຊຸມກັນຄັກແນ່ເນາະ ກະໃຫ້ອາດຕະມາພາບໄດ້ເປັນທີ່ວ່າຢູ່ໃນເຂດເພິ່ນແຈ້ງໃຫ້ເພິ່ນຍາດໂຍມຊາວບ້ານສີສະຫວ່າງຂອງເຮົາ ເບິດທຸກທ່ານທຸກຄົນເນາະ ຜູ້ທີ່ມີຈິດໃຈເຫຼື້ອມໃສໃນບຸນບໍວອນພະສາສະໜາຂອງເຮົາເນາະ ອາດຕະມາພາບກະພູມໃຈເນາະ ທີ່ໄດ້ມາຢູ່ນຳຊາວບ້ານສີສະຫວ່າງຂອງເຮົາເນາະ ໄດ້ເພິ່ງບຸນເພິ່ງກຸສົນນຳເພິ່ນຍາດໂຍມເນາະ ແລ້ວກໍເພິ່ນຍາດໂຍມກໍໄດ້ເພິ່ງບຸນເພິ່ງກຸສົນນຳຄູບາເນາະ ຄັນຄູບາປະຕິບັດດີເພິ່ນກໍເພິ່ງນຳເນາະ ຄັນປະຕິບັດບໍ່ດີເພິ່ນກໍບໍ່ເວົ້ານຳເນາະ. ສະນັ້ນແລ້ວກໍຂໍໃຫ້ເປັນບຸນເປັນກຸສົນເດີ ເພິ່ນຍາດໂຍມຂອງເຮົາເດີ ແລະກະຊິໄດ້ແຈ້ງມື້ເນາະ ມື້ສັງຄະທານຢູ່ທີ່ວັດຂອງເຮົາເນາະ ເວົ້າໂດຍສະເພາະພິເສດເນາະ ຢູ່ທີ່ວັດຂອງເຮົາ ວັດສີສະຫວ່າງຂອງເຮົານີ້ກະ ວັນທີ 4 ເນາະ ວັນທີ 4 ເດືອນ 10 ປີ 2026 ເນາະ ແຮມ 8 ຄ່ຳເນາະ ຖືວ່າຢູ່ບ້ານເຮົາເນາະ ມື້ສັງຄະທານ ແລະກະແຕ່ລະບ້ານເພິ່ນກະຊິມາເນາະ ຄັນເຮົາບໍ່ໄປຫາເພິ່ນ ເພິ່ນກະບໍ່ມາແນ່ເນາະ. ເອົາມາຢາຍບໍ່ໄດ້ ໃຫ້ເບເອົາມາຢາຍ. ບາດນີ້ຄອບຄົວແມ່ສີສະຫວ່າງ ອັນ ແດງ ຢ່າໄດ້ບົກຂາດແຫ້ງເຂີນ ຂາດໃນຊັບ ຢ່າໄດ້ອັບປັນຍາ ຢ່າທຸກຈົນເງິນໃຊ້ ຂໍໃຫ້ເງິນຄຳແກ້ວໄຫຼມາຄືນ້ຳມາກ ຢາກໄດ້ຫຍັງກໍໃຫ້ໄດ້ ສົມໃຈເຈົ້າປາດຖະໜາ ທຸກປະການ ທຸກທ່ານ ທຸກຄົນເທີ້ນ. ສາທຸ. ສ້າງບາບສ້າງເວນງ່າຍໆ ບຸນນີ້ເພື່ອ ທີ່ຍັງເພື່ອຈະໄດ້ກິນເຂົ້າ ແຕ່ລະມື້ຕ້ອງໄດ້ຈົ່ມກ່ອນ ຄັນບໍ່ຈົ່ມກໍບໍ່ໄດ້ກິນ. ເອົາ ເຂົ້າສູ່ພິທີ ເວົ້າຫຼາຍໃຫຍ່ໜາ ເວົ້າຫຼາຍໃຫຍ່. ມາບຸນນຳສະໂບເດີພີ່ນ້ອງເດີ ຂໍໃຫ້ໄດ້ບຸນນຳກັນ ສະໂບກັບແມ່ເຖົ້າ. ອັນນັ້ນກໍຄູສຸພາພອນ ປະຈຳໂຮງຮຽນສີສະຫວ່າງ ເມຍຜູ້ອຳນວຍການໂຮງຮຽນພີ່ນ້ອງ. ພຸດທັງ ສະລະນັງ ຄັດສາມິ ທຳ ພັນເຕ ຈຸລະປັດຕານິ ພັດຕານິ ຈັບ ຈັບເດີ ຍໍ ຍໍຂຶ້ນໃສ່ຫົວເດີ. ປະມຸດທານິ ມະຍັງ ພັນເຕ ພິກຂຸສັງຄັສສະ ອະນຸຊິນນາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ຈຸລະປັດຕານິ ຈີວະຣານິ ສະປະລິວາຣານິ ສະວະ ພັດທະ ພັດ ພະລະທຸ ພະພຸດທະ ບຸດທະ ເອົາ ເວົ້ານຳຄູບາເດີ ເວົ້ານຳຄູບາ ຄູບາຊິອ່ານໃຫ້ ມັນຈັ່ງຊິແຈ້ງ. ຕີຈີວະຣານິ ຈີວະຣານິ ທັນລະທີ ທັນລະທີ ປະທຸປາ ປະທຸປາ ປຸບພານິ ເອົາ ອ່ານຕໍ່ໄປເລີຍ ເວົ້າໄປເລີຍ. ພິກຂຸສັງຄັສສະ ປະຕິຄະຫາຕຸ ອັມຫາກັງ ອຸທາລະກັງ ວິການາ ພຸດທານາ ຂ້າພະເຈົ້າຜູ້ຈະເລີນ ສາທຸ ທັງຫຼາຍ ຂໍນ້ອມຖວາຍ ອຸກະບິນທະບາດ ແລະ ພະຈີວອນ ແລະ ສົງທຽນ ທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ແດ່ພະພິກຂຸສົງ ຂໍພະພິກຂຸສົງ ຈົ່ງຫາ ໃຫ້ຜູ້ຊິມາຖວາຍອັນທຽນກັບຜ້າໄຕເຂົ້າມາ ເຂົ້າມານັ່ງລຽນສຸກຂຶ້ນກໍໄດ້ ຢ່າແຫ່ກັນ ເອົານຳຄັກໆເລີຍ ຫຼາຍເທື່ອ. ຄູບາຢາກໃຫ້ຄັກຫັ້ນນະ. ດຽວຫຼາຍເທື່ອເດ້ວ່າ ໂອ້ຍ ຄູບາຄືມາອ່ອນແທ້ ວ່ານະ ບໍ່ຢາກໃຫ້ອ່ອນຫັ້ນນະ ຢາກໃຫ້ເຫັນແຈ້ງຄັກໆນຳກັນ ຄືວ່າເຂົ້າມາ ຜູ້ໃດມີທູບມີທຽນເຂົ້າມາ ຊິວໜ້າໃຜຊິວໜ້າມັນເດີ ແຫຍ່ກັນເດີ ແຫຍ່ກັນກໍໄດ້ ບໍ່ເປັນຫຍັງ. ເອົາຄັກໆເບິ່ງ ຈັ່ງວ່າປີໜ້າບໍ່ຢາກເຮັດຄືເກົ່າກໍໄດ້ ຄັນມັນຍາກ ເອົາມາໃຫ້ຍາຄູກໍແລ້ວ ບໍ່ຕ້ອງຖວາຍ ບໍ່ຕ້ອງ ເອົາຄັກໆເນາະ. ປີໜ້າຜູ້ໃດຊິໄດ້ເຮັດເດ້. ຜູ້ໃດຢູ່ທາງຫຼັງກໍຈັບຕໍ່ກັນກໍໄດ້ ປົງຢູ່ລຸ່ມກໍໄດ້ ຜູ້ໃດຢູ່ທາງຫຼັງຫັ້ນ ປົງລົງລຸ່ມກໍໄດ້ ປົງລົງລຸ່ມກໍໄດ້ ບໍ່ເຂົ້າມາໃນກໍໄດ້ ປົງຢູ່ລຸ່ມກໍໄດ້ ຜູ້ໃດຢູ່ທາງຫຼັງຫັ້ນ ປົງຢູ່ລຸ່ມ ນັ່ງອະທິຖານຢູ່ລຸ່ມກໍແຮງກວ່າຢູ່ທາງໜ້າຕົວະ. ເອົາ ເອົາ. ເອົາມາຈູໂລດ ບໍ່ເປັນຫຍັງດອກ ເອົາມາຈູໂລດ ເອົາມາຈູກັບເຂົ້າຢູ່ໂລດ ເອົາມາຈູເບິດ ມັນແລ້ວ ເອົາມາຈູໂລດ ອັນມາຈູກັນເບິດ ເອົາມາຈູກັນເບິດ ມີແຕ່ພວກເຈົ້າກໍນັ່ງຖ້າຄູບາຊິບອກ ເອົາມາຈູເບິດແລ້ວ ຊິຍາວໆຈັກໜ້ອຍເດ້ ຈັກໜ້ອຍຊິຂາບບໍ່ໄດ້ ຂາບຢູ່ເທິງກໍໄດ້ເດີ ຢ່າພາວ ດຽວອອກອີກ ເອົາ ຕຽມ ຂາບລົງ. ເອົາ ຂາບ ຂາບ ເອົາ ສາມເທື່ອໄດ້ບໍ່? ສີ່ກໍມີເດ້ ບໍ່ ເອົາ ຕຽມລັດຄ້ອງເດີ ແບບເຖົ້າອ່ອນ ເອົາ ສາທຸ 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 ອະນຸໂມທາມິ ເອົາ ສາທຸ. ເອົາ ຄັກດອກຈັ່ງຊີ້ ອັນນີ້ວ່າເຮັດທຳອິດເດ້ນີ້ ເຮັດຕໍ່ໆໄປແຮ່ງຊິຄັກກວ່ານີ້ ຄູບາວ່າ. ເອົາ ສາທຸ ສາທຸ ກໍຄືຄວາມໝາຍກໍຄືໃຫ້ດີແລ້ວ ເອົາ ກໍຄືໃຫ້ດີແລ້ວ. ຄຳແປ ເອົາ ຕຽມນ້ຳຢາ ຕຽມຮັບພອນ ສວຍເດ້ ຈະໄດ້ກ່ອງຂະໜ້ອຍຂາແມ່ ເອົາ ຕຽມ. ຝົນກໍຕົກບາດນີ້ພີ່ນ້ອງເອີຍ ຈ້ອງກໍບໍ່ໄດ້ເອົາມາ. ໄປແນວໃດແມ່ນາຍ ໄປ ຝົນຕົກກໍຊິເຮັດແນວນີ້ເດ້ບາດນີ້ພີ່ນ້ອງ. ຝົນມັນຕົກ ໄປພີ່ນ້ອງ ເມືອ. ຝົນກໍຍິໆໆໆຢູ່.